ທາຍສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ນະ ບ່າວສົມບູນເຂົ້າມາບ້ານ ເຊິ່ງວ່າມື້ນີ້ກະເຂົ້າມາກະເປັນຊ່ວງເພນໆ ເຂົ້າມາແລ້ວກະໄດ້ຍິນແຕ່ສຽງນົກນະພີ່ນ້ອງ ສຽງນົກສຽງໜູຮ້ອງ ເພາະວ່າບ້ານເປັນບ້ານຢູ່ແຄມປ່າເດ້ພີ່ນ້ອງເອີຍ. ອັນນີ້ກະຢູ່ທາງຫຼັງນີ້ເປັນໜ້າຜາພີ່ນ້ອງ ຄືໄປທາງນີ້ເປັນໜ້າຜານີ້ ເຫັນບໍ່ ທ່ານຜູ້ຊົມຈະໄດ້ຍິນສຽງນົກຮ້ອງຕະຫຼອດເລີຍ. ໝູ່ບ້ານໂຕນີ້ນະ ເປັນໝູ່ບ້ານຢູ່ກາງປ່າ ມີ 10 ຫຼັງຄາເຮືອນເທົ່ານັ້ນພີ່ນ້ອງເອີຍ. ຖືວ່າເປັນໝູ່ບ້ານທີ່ລຶກລັບກະແມ່ນ ສັນຍານໂທລະສັບບໍ່ມີ ໄຟຟ້າບໍ່ມີພີ່ນ້ອງ. ຍາມກາງເວັນຈັ່ງຊີ້ກະງຽບສະຫງັດ ໄດ້ຍິນແຕ່ສຽງນົກ ເພາະວ່າຊາວບ້ານເຂົາເຈົ້ານະ ຈະອອກໄປໄຮ່ໄປສວນ ໄປທຳມາຫາກິນ ຍາມກາງເວັນຈັ່ງຊີ້ນະ ຄົນບໍ່ຢູ່ບ້ານ ນົກກະຢາກວ່າມາເຕັມໃນແຖວກາງບ້ານນີ້ ນົກທີ່ມາແຕ່ພູແຫຼະພີ່ນ້ອງ ມັນລົງມາແຕ່ປ່າເດ້. ຫຍັບຫ່າງຈາກບ້ານຂຶ້ນໄປທາງນີ້ພີ່ນ້ອງ ມັນຈະເປັນໜ້າຜາຫີນ ຈະມີຄວາມສູງໄດ້ຢູ່ປະມານ 1000 ແມັດເດີພີ່ນ້ອງນະ ຂຶ້ນໄປເທິງນີ້. ສັດປ່ານີ້ກະຢາກວ່າຍັງຫຼາຍນະ ພີ່ນ້ອງສັງເກດຟັງສຽງມັນກະພໍລະ ຄືສຽງນົກນີ້ເນາະ ສຽງນົກກະຮ້ອງສະໜັ່ນຫວັ່ນໄຫວ ຍາມເພນໆຈັ່ງຊີ້ ຫຼືວ່າຍາມແລງພີ່ນ້ອງ ນົກມັນຈະມາກິນໝາກໄມ້ໝາກໄຮແຄມບ້ານນີ້ ສຽງຮ້ອງສະໜັ່ນແບບ ມີຫຼາຍສຽງນະພີ່ນ້ອງ ນົກຫຼາຍຊະນິດ ກະຄືແບບຢາກຄ້າຍຄືສຽງດົນຕີນະ. ອັນນີ້ກະເປັນໝູ່ບ້ານຊົນເຜົ່າຄືກັນເດີພີ່ນ້ອງເນາະ ແຕ່ວ່າເປັນຕັ້ງຢູ່ແຄມປ່ານະ. ມາທາງນີ້ ບ້ານເຂົາເຈົ້າ ຄັນຖ້າວ່າເຮົາມາຖ່າຍຍາມແລງໆ ວິວອາດຊິງາມກວ່ານີ້ພີ່ນ້ອງ. ອັນນີ້ເພາະວ່າມັນເປັນຊ່ວງທ່ຽງນະ ທ່ຽງເພນ ກະແສງແດດຈະກ້ານະ ວິວກະບໍ່ຢາກງາມປານໃດພີ່ນ້ອງເອີຍ. ແຕ່ວ່າຖ້າວ່າຢູ່ຕົວຈິງ ສຳຜັດຕົວຈິງນີ້ ສຸດຍອດເລີຍບາດນີ້. ແດດແຮງສ່ຳນີ້ ແຕ່ວ່າອາກາດເຢັນເດ້ພີ່ນ້ອງ. ຊ່ວງເພນໆນີ້ອຸນຫະພູມ 20 ອົງສາ. ມື້ນີ້ແດດອອກ ອຸນຫະພູມຂຶ້ນຢູ່ 20 ອົງສາເຊເດີພີ່ນ້ອງ. ມື້ນີ້ອາດຊິເປັນລອບພິເສດກະແມ່ນພີ່ນ້ອງ ລອບພິເສດຂອງເດືອນກະແມ່ນ ເພາະວ່າປົກກະຕິແລ້ວນະ ເຂດນີ້ນະ ຈະບໍ່ຄ່ອຍເຫັນແສງແດດດອກ ແຕ່ວ່າມື້ນີ້ອາດຊິເປັນມື້ພິເສດນະ ໃນລອບມື້ໜຶ່ງຂອງເດືອນກໍວ່າໄດ້ ເພາະວ່າຄືມື້ວານນີ້ພີ່ນ້ອງ ຕອນບ່າວສົມບູນຢູ່ຈຸດໝ່ອງຂອບເຂດຮັບຜິດຊອບວຽກນະ ອາກາດຄຶ້ມໝົດມື້ ມີຝົນຝອຍ ແລ້ວກະອາກາດເຢັນ ແຕ່ວ່າມື້ນີ້ນະພິເສດ ເຫັນແດດ ແລ້ວກະເປັນໂອກາດດີນະ ເຮັດໃຫ້ຊາວບ້ານນະ ນຳເອົາສິນຄ້າປະເພດວ່າເປືອກຢາງບົວງມາຕາກ ພີ່ນ້ອງເອີຍ. ອັນນີ້ກະຖືວ່າເປັນຄວາມໂຊກດີຂອງຊາວບ້ານເຂົາເຈົ້າອີກ. ສ່ວນຫຼາຍແຫຼະ ຢາງບົວງທີ່ເຂົາເຈົ້າຕັດໄປນະ ຈະບໍ່ຄ່ອຍໄດ້ຕາກ ເຂົາເຈົ້າໄປຂາຍບາງເທື່ອກະຢາກຫຼຸບເນາະ ເພາະວ່າມັນບໍ່ແດດເດ້ ເຮັດໃຫ້ຢາງບົວງເປືອກຂອງມັນ ມັນເນົ່າ. ແຕ່ມື້ນີ້ນະ ພິເສດເຫັນແດດ ກະຖືວ່າເປັນຄວາມໂຊກດີຂອງຊາວບ້ານເຂົາເຈົ້າ ເອົາຢາງບົວງມາປາກມາຕາກນີ້ ຕາກມັນແຫ້ງແລ້ວກະເອົາໄປຂາຍ. ອັນນີ້ເປັນສິນຄ້າແບບວ່າປະຈຳປີເລີຍພີ່ນ້ອງ ເຂົາເຈົ້າຈະເຮັດເທິງລະດູແລ້ງລະດູຝົນເລີຍນະ ແຕ່ວ່າລະດູຝົນກໍຢາກຍາກໜ້ອຍໜຶ່ງ ເພາະວ່າຄົນ ຝົນຕົກຕະຫຼອດກະບໍ່ມີບ່ອນຕາກນະ ອາໄສຕາກແຕ່ໃນຕາລາງເຮືອນ ຮອງຈາກຢາງບົງມາກະເປັນແຄມນີ້ແຫຼະ ນີ້ພີ່ນ້ອງ. ສິນຄ້າອັນນີ້ ສິນຄ້າລະດູການ ອັນນີ້ຄືແຄມນີ້ ຈະມີແຕ່ຍາມນີ້ແຫຼະ ຍາມຊ່ວງເດືອນ 1 ຫາເດືອນ 2 ຊ່ວງນີ້ແຫຼະ ເດືອນ 3 ໄປສິນຄ້າແບບຄືແຄມນີ້ກະໝົດນີ້ນະ. ເຂື່ອນຢາງບົງນີ້ເປັນສິນຄ້າຖືວ່າຕະຫຼອດປີເລີຍນະ ຖ້າຕົກປີກຊ່ວງຝົນອີກໜ້ອຍໜຶ່ງ ກະມີສິນຄ້າປະເພດຂອງປ່າອີກພີ່ນ້ອງເອີຍ ເຂົາເຈົ້າຫາມາຂາຍປະເພດ ຈະເປັນແບບວ່າດອກກ້ວຍໄມ້ ຫຼືວ່າຕົ້ນອີ່ສັງເປັນເຄືອທີ່ເຂົາເຈົ້າຊື້ໄປປະດັບຢູ່ຫວຽດນະ ເຂົາເຈົ້ານິຍົມຊື້. ເອົ້າ ພີ່ນ້ອງ ສຳລັບການເຂົ້າມາເລາະບ້ານຊົນເຜົ່າກະເບິດເທົ່ານີ້ພີ່ນ້ອງເອີຍ ເພາະວ່າເປັນບ້ານນ້ອຍໆ ເລາະເບິດທຸກມຸມ ແລ້ວກະທຸກຊອກຂອງບ້ານແຫຼະເນາະ. ຈັ່ງຊັ້ນແຫຼະ ຊິຂໍຝາກຄລິບນີ້ໄວ້ເທົ່ານີ້ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເພື່ອໃຫ້ກຳລັງໃຈ. ຂໍຂອບໃຈທ່ານຜູ້ຊົມ.